ວັງ ສິ່ງທີ່ຄົນອື່ນເຮັດໃຫ້ເຮົາເຫັນ ອາດຈະເປັນສິ່ງດຽວກັນທີ່ຈະເຮັດກັບເຮົາໃນອະນາຄົດ. ມີໜຶ່ງເລື່ອງລາວຂອງຊາວຈີນກ່ຽວກັບບົດຮຽນທີ່ເຮົາຕ້ອງລະວັງໃນສິ່ງທີ່ເຮົາເຫັນ, ໂດຍສະເພາະກຸ່ມຄົນທີ່ຢູ່ໃນໝູ່ເພື່ອນຂອງພວກເຮົາ. ໃນແຕ່ກີ້ມີກຸ່ມຄົນໜຶ່ງທີ່ມີຫົວໜ້າຜູ້ໜຶ່ງ. ຫົວໜ້າຜູ້ນັ້ນແມ່ນເປັນຄົນທີ່ທຸກຄົນນັບຖື ແລະ ເຫຼື້ອມໃສ. ແຕ່ສິ່ງທີ່ກຳລັງເກີດຂຶ້ນກໍຄືໃນສະໄໝສົງຄາມ, ເບິດທັງກຸ່ມນັ້ນມີອາຫານບໍ່ພຽງພໍ. ທຸກຄົນຍ້ອນຄວາມເຫຼື້ອມໃສ ແລະ ກໍນັບຖື ກໍເລີຍເອົາອາຫານສ່ວນຫຼາຍທີ່ມີມອບໃຫ້ຫົວໜ້າ. ແຕ່ສິ່ງທີ່ໜ້າສົນໃຈກໍຄືຫົວໜ້າກໍຍັງບອກວ່າ ຢາກໃຫ້ທຸກຄົນອອກໄປລ່າສັດ, ຢາກໃຫ້ທຸກຄົນອອກໄປຫາອາຫານ, ເພາະວ່າຢາກໃຫ້ທຸກຄົນມີກິນ, ຢາກໃຫ້ທຸກຄົນອີ່ມທ້ອງ, ຢາກໃຫ້ທຸກຄົນສະບາຍ. ແຕ່ສິ່ງທີ່ໜ້າສົນໃຈກໍຄືມີມື້ໜຶ່ງມີຊາຍໜຸ່ມຄົນໜຶ່ງໄດ້ນຳເອົາຊີ້ນຈຳນວນຫຼາຍມາ, ແຕ່ວ່າເບິ່ງກໍອອກວ່າເປັນຊີ້ນທີ່ບໍ່ແມ່ນໄດ້ມາຈາກການລ່າສັດ, ເປັນຊີ້ນທີ່ສວຍງາມເກີນໄປທີ່ຈະໄດ້ມາຈາກປ່າ. ລາວກໍໄດ້ບອກວ່າຍ້ອນລາວເຫຼື້ອມໃສ, ຍ້ອນລາວນັບຖື, ຍ້ອນລາວໃຫ້ກຽດຫົວໜ້າ, ກໍເລີຍຕັດສິນໃຈໄປລັກເອົາຊີ້ນໂຕນີ້ມາຈາກຕະຫຼາດທີ່ຢູ່ໄກ, ໄດ້ຂົນມາ ແລະ ເອົາມາໃຫ້ອ້າຍນ້ອງໃນກຸ່ມໝົດທຸກຄົນ. ເມື່ອຫົວໜ້າເຫັນແບບນັ້ນ ແລະ ໄດ້ຍິນແບບນັ້ນ ເລີຍຕັດສິນໃຈໄລ່ລາວອອກຈາກກຸ່ມ ແລ້ວບໍ່ໃຫ້ລາວເຂົ້າມາໃກ້ໃນກຸ່ມ. ຫົວໜ້າຜູ້ນັ້ນໄດ້ບອກວ່າ ກຸ່ມໃດຜູ້ໃດທີ່ລັກໃຫ້ຂ້ອຍ ມື້ໜຶ່ງກໍຄົງຈະລັກຈາກຂ້ອຍ. ນີ້ເປັນຄຳເວົ້າໜຶ່ງທີ່ຢາກໃຫ້ທຸກຄົນຄິດ ແລະ ໄຕ່ກອງ. ຜູ້ໃດທີ່ລັກເຄື່ອງໃຫ້ຂ້ອຍ ມື້ໜຶ່ງກໍຄົງຈະລັກເຄື່ອງຈາກຂ້ອຍ. ກໍປຽບເໝືອນໝູ່ຄູ່ໃນສັງຄົມເຮົາ, ຜູ້ໃດທີ່ອາດຈະເຮັດບາງຢ່າງບໍ່ດີຕໍ່ຄົນອື່ນຍ້ອນເຮົາ, ມື້ໜຶ່ງເຂົາອາດຈະເຮັດບໍ່ດີກັບເຮົາໃນເວລາເຂົາຢູ່ກັບຄົນອື່ນ. ໂຕນີ້ໃຫ້ທຸກຄົນເອົາໄປຄິດ, ເອົາໄປໄຕ່ກອງ, ແລະ ຂ້າພະເຈົ້າເອງກໍຫວັງວ່າມັນເປັນວິທີການຄິດໜຶ່ງທີ່ເຕືອນສະຕິ, ເປັນວິທີການຄິດໜຶ່ງທີ່ສາມາດເຮັດໃຫ້ຜູ້ນຳອົງກອນ, ຜູ້ນຳທຸລະກິດຫຼາຍຄົນສາມາດເອົາມາໝູນໃຊ້ ແລະ ພັດທະນາອົງກອນຂອງພວກເຮົາໄດ້. ເຈົ້າສັກໄຊ ແສງອະລຸນ ຂໍໃຫ້ທຸກຄົນມີຄວາມສຸກ, ສຳຄັນທີ່ສຸດ ຂໍໃຫ້ທຸກຄົນມີຄວາມກ້າທີ່ຈະພັດທະນາໂຕຂອງເຮົາເອງ. ສະບາຍດີ. ຕ້ອງຂໍຂອບໃຈທຸກທ່ານທີ່ຕິດຕາມ. ຂ້າພະເຈົ້າ ແລະ ທີມງານໄດ້ເຮັດວິດີໂອເຫຼົ່ານີ້ຂຶ້ນມາແມ່ນມີຈຸດປະສົງດຽວ ເພື່ອແບ່ງປັນຄວາມຮູ້ ແລະ ໃຫ້ຄຸນຄ່າ. ໃນນາມຮອງປະທານກຸ່ມບໍລິສັດຕັງຈະເລີນ, ຂ້າພະເຈົ້າກໍຫວັງຢ່າງຍິ່ງວ່າມື້ໜຶ່ງທ່ານອາດຈະຢາກເຂົ້າຮ່ວມ TCR Group ຂອງພວກເຮົາໃນນາມອ້າຍນ້ອງພະນັກງານ. ສຳລັບທ່ານໃດທີ່ເປັນເຈົ້າຂອງທຸລະກິດ, ກໍຫວັງວ່າມື້ໜຶ່ງເຮົາຈະມີໂອກາດໄດ້ຮ່ວມວຽກ partner ຫຼືວ່າເປັນຄູ່ຄ້າທາງດ້ານທຸລະກິດ.